ກ້ວພ້ອມດ້ວຍທີມງານໄດ້ມີໂອກາດເດີນທາງໄປທີ່ຄວນພະເພັງ ກໍຄືມະຫານະທີສີທັນດອນ ເຊິ່ງມີໂອກາດໄດ້ເຂົ້າໄປຢູ່ກາງຄວນພະເພັງ ເພື່ອທີ່ຈະເດີນທາງໄປຊົມທຳມະຊາດ ແລະ ວິຖີຊີວິດຂອງຊາວປະມົງທີ່ເພິ່ນຫາປາ. ແຕ່ຜະເອີນລະຫວ່າງການເດີນທາງ ແກ້ວໄດ້ພົບກັບກູບນ້ອຍຢູ່ກາງກົກໄຮທີ່ໃຫຍ່ສູງປົກຄຸມບໍລິເວນໜ້ານ້ຳທີ່ໄຫຼແຮງ. ແກ້ວເລີຍພາທີມງານເຂົ້າໄປ ຈຶ່ງຮູ້ວ່ານີ້ແມ່ນຕູບນ້ອຍຂອງແມ່ໃຫຍ່ສີ ຜູ້ມາຕັ້ງຫຼັກອາໄສຢູ່ຢ່າງລຳພັງ. ເພາະເຫດຜົນທີ່ທຸກທ່ານຟັງແລ້ວ ຈະຮູ້ສຶກມີພະລັງໃນການໃຊ້ຊີວິດ. ເດີນທາງຊິໄປຫາບ່ອນຫວ່ານແຫ ບ່ອນຫາປາ ທີ່ວ່າພວກເພິ່ນພາກັນໄປຫາແທ້ໆນະ. ແລ້ວເດີນທາງມາ ແກ້ວມັນສະດຸດຕາບ່ອນໜຶ່ງກັບໃນໄລຍະທາງໃນການເດີນທາງ ເຫັນຕົ້ນໝາກໄຮເນາະ ຢູ່ກາງນ້ຳເລີຍ. ມັນບໍ່ຕາຍຫວາ? ບໍ່ຕາຍ ເພາະວ່າເວລາເຮົາເຈາະອັນນີ້ ເຮົາກໍເຈາະອອກທາງຂ້າງ ເຈາະທາງຂ້າງ ເຮົາບໍ່ທຳລາຍມັນ ອາໄສອະນຸລັກໃຫ້ມັນເປັນຮົ່ມ ແລ້ວກໍເປັນປ່ອງ ທາງປາພັກ ທາງປາ ບ່ອນລ້ຽງ ບ່ອນປາມັນພັກຜ່ອນເລີຍ. ກໍຖືວ່າເປັນການອະນຸລັກສັດນ້ຳອີກ ແລ້ວກໍມີໝາກມີຫຍັງມັນຫຼົ່ນລົງ ປາມັນກິນ ເປັນອາຫານປາ. ແລ້ວມາສັງເກດເບິ່ງເຫັນເຮືອນ ມາເຂົ້າໄປແວ່ເບິ່ງເຮືອນກ່ອນ. ເຮືອນ ອັນນີ້ແມ່ນເຮືອນຜູ້ໃດອັນນີ້? ເຈົ້າພໍຮູ້ບໍ່? ເຮືອນນາງສີ. ຮະ? ນາງສີ. ນາງສີ? ເອີ ນາງສີ. ລາວ ນາງສີ ລາວຢູ່ກັບ ຢູ່ຜູ້ດຽວ ເດ້ ແມ່ນບໍ່ນີ້? ສະບາຍດີ ສະບາຍດີ ສະບາຍດີ. ອັນນີ້ແມ່ນຕູ້ແມ່ສີ ແມ່ໃຫຍ່ສີບໍ່? ຊິເອີ້ນແມ່ໃຫຍ່ສີກໍໄດ້ຫວາ? ເອີ້ນຈັ່ງໃດກໍໄດ້ ເອີ້ນຈັ່ງໃດກໍໄດ້. ໂອ້ ຂໍຖາມໄດ້ໄໝ? ບໍ່ມີບ່ອນນັ່ງເລີຍເນາະ. ຂໍຕັ່ງຕົວນີ້ແດ່ຊັ້ນນະ ເຮົາເຈັບປະຫຼົງ ເຈັບປະຫຼົງ. ເອີຍ ຂໍອະນຸຍາດນັ່ງລົມແດ່ບັດໜຶ່ງ. ແມ່ໃຫຍ່ສີນີ້ພັກຢູ່ນີ້ບໍ່? ແມ່ນແລ້ວ. ມາຢູ່ນີ້ດົນລະ? 10 ກວ່າປີ. ຢູ່ກາງປ່າ ຢູ່ກາງດອນນີ້ໃດ໋ ເຂົາເອີ້ນຢູ່ກາງຄອນນີ້ໃດ໋. ແມ່ນແລ້ວ. ໂອ້ ອາຊີບຂອງເພິ່ນບໍ່ໄດ້ຫາປາ ມີແຕ່ປູກຝັງ. ໂອ້ ມີແຕ່ປູກຝັງ ແຕ່ມາຢູ່ນຳນ້ຳ. ມັກຢູ່ສະຫງົບ. ອໍ ຢູ່ຜູ້ດຽວອີກ ບໍ່ມີຄອບມີຄົວ. ໂອ້. ແມ່ໃຫຍ່ສີດັ້ງເດີມເປັນຄົນບ້ານທ່າຄໍ້, ພໍ່ແມ່ເສຍໝົດແລ້ວ, ເປັນຄົນມັກສັນໂດດ, ຕັດໂລກພາຍນອກ, ຂໍຢູ່ກັບທຳມະຊາດຕາມລຳພັງ. ແຕ່ແມ່ໃຫຍ່ສີກໍມີອ້າຍສອງຄົນ, ມີນ້ອງສາວຄົນໜຶ່ງ, ແຕ່ຢູ່ຄົນລະບ້ານ, ດົນໆຈຶ່ງໄດ້ມາພໍ້ກັນເທື່ອໜຶ່ງ. ຕອນເປັນສາວ ແມ່ໃຫຍ່ສີໄດ້ຖືກຕົວະໄປຂາຍຕົວ ແລະ ໄດ້ຮັບການທໍລະມານຫຼາຍປີ. ເພິ່ນຈຶ່ງຫາວິທີຫຼົບໜີອອກມາ ແລະ ໃນທີ່ສຸດເພິ່ນກໍຫຼົບໜີອອກມາໄດ້ ແລ້ວຈຶ່ງຕັດສິນໃຈເຂົ້າບວດຊີ. ຫຼັງຈາກນັ້ນ ເພິ່ນກໍຂໍເດີນທາງສະຫງົບມາຢູ່ສະຖານທີ່ແຫ່ງນີ້ຈົນເຖິງປັດຈຸບັນ. ແຕ່ກ່ອນຢູ່ໃສຊັ້ນ? ແຕ່ກ່ອນກໍຢູ່ທ່າຄໍ້ ພໍ່ແມ່ຢູ່ທ່າຄໍ້. ໂອ້ ດຽວນີ້ພໍ່ແມ່ກໍຍັງຢູ່ພຸ້ນ? ເສຍໄປແລ້ວ. ເສຍໝົດແລ້ວ. ເຫຼືອແມ່ໃຫຍ່ສີຢູ່ຜູ້ດຽວນີ້. ຈາກນັ້ນກໍເຫຼືອແຕ່ພີ່ນ້ອງ. ເປັນຄົນສອງບ້ານ ທ່າຄໍ້ຢູ່. ອໍ ບໍ່ຢ້ານເນາະມາຢູ່? ບໍ່ ຄວາມໝາຍວ່າ ອັນນະທີ່ເຮົາເວົ້ານີ້ ບໍ່ແມ່ນວ່າຢ້ານຜີຢ້ານສາງເດ້. ນ້ຳນີ້ນະ ເຮົາຢູ່ກາງນ້ຳເລີຍນະ. ຢ້ານຫຍັງນະ ແມ່ງມ່ວນ. ເອົາ ແລະ ນ້ຳມັນບໍ່ຂຶ້ນມາຖ້ວມເຮືອນເຮົາ? ບໍ່ ຂຶ້ນນັ້ນແຫຼະ ຮອດນີ້ ປີກາຍນ້ຳຖ້ວມແຮງຮອດນີ້. ມາຂຶ້ນຮອດແຕ່ນີ້ນີ້? ແມ່ນແຫຼະ ຈັ່ງວ່າແຫຼະ ປັບປຸງມ່ວງ ຢ້ານມັນຫັກ ມັນບໍ່ມີຫາແກ້ວ ມີແຕ່ຫີນ. ໂອ້ ຢ້ານມັນຫັກທັບເຮືອນ. ອັນເຮືອນນີ້ຜູ້ໃດມາສ້າງຊ່ອຍສ້າງໃຫ້? ອ້າຍເຮັດໃຫ້ແດ່ ຕົວເອງເຮັດແດ່. ໂອ້ ມີອ້າຍອີກຄົນໜຶ່ງ ມີອ້າຍນຳອີກ? ມີອ້າຍສອງຄົນ ນ້ອງສາວຄົນໜຶ່ງ. ອໍ ແຕ່ເພິ່ນບໍ່ໄດ້ມາຢູ່ພີ້ນຳ? ບໍ່ ເຂົາມີຄອບຄົວເດ້. ເອີ ຄັນເພິ່ນກໍໄດ້ມາຢ້ຽມມາຢາມ ມາຫຼິ້ນມາທ່ຽວ ມາຄືກັນ. ແຕ່ຕູ້ແມ່ ບໍ່ມາກໍໄປຫາເຂົາ. ໂອ້ ຕູ້ແມ່ກໍໄດ້ໄປຫຼິ້ນຢູ່ເທິງນ້ຳ? ກໍໄປຄືກັນ. ໂອ້ ກັນນີ້ ເຂົາເຂົ້າພັນສາແລ້ວບໍ່ຄ່ອຍໄດ້ໄປ. ໂອ້ ສ່ວນຫຼາຍເຂົ້າພັນສາແລ້ວຢູ່ນີ້. ອໍ ຖືວ່າເປັນ ເວລາຍາມພັນສາ. ເອີ ໄດ້ຍິນວ່າ ຂ່າວວ່າແມ່ສີນີ້ ແມ່ໃຫຍ່ສີນີ້ເປັນແມ່ຊີພ້ອມ? ແມ່ນແລ້ວ. ອໍ ທີ່ໄປບວດ ຖືກ ເຂົາຫຼອກໄປຂາຍນະ ເວົ້າແລ້ວ. ອໍ ແຕ່ກີ້ ແຕ່ອາຍຸ 25 ປີ. ໂອ້ ໄປຂາຍ ເພິ່ນໜີຈາກເຂົາໄດ້ ກໍເລີຍໄປບວດ. ໂອ້ ໄປບວດ ແລ້ວບວດຢູ່ນຳເພິ່ນຫັ້ນ 5 ປີ ແລ້ວກໍມາຢູ່ລາວອີກ 2 ປີ. ແລ້ວກໍມັກທີ່ນີ້ແຮງ ທີ່ນີ້ເປັນທີ່ຂອງອ້າຍ ບໍ່ແມ່ນທີ່ຂ້ອຍດອກ. ເປັນດິນຂອງອ້າຍ? ແມ່ນແລ້ວ. ອໍ ບັດນີ້ມັກທີ່ນີ້ແຮງ ກໍເລີຍມາຢູ່ ອ້າຍກໍບໍ່ຫ້າມ ມາຢູ່ ເຂົາກໍເຮັດກໍສ້າງໄປທຳມະດານີ້ແຫຼະ. ອໍ ຄົງມັກແບບວ່າເຮົາ ນັ່ງແລ້ວມັນກໍສະຫງົບດີເນາະ. ເອີ ຢູ່ກັບນ້ຳແດ່ ແລ້ວກໍໄປມາມັນກໍສະດວກ ອາຫານການກິນເຮົາກໍປູກຝັງກິນແດ່ ບ້ານເມືອງໃຫ້ກິນແດ່ ເຮົາຊື້ແດ່ຈັ່ງຊີ້ນະ. ມັນກໍຄົນໄປຄົນມາຫຼາຍ. ບັດນີ້ ການແບບພໍ່ໃຫຍ່ແປ້ງເພິ່ນວ່ານີ້ ມາຢູ່ນຳນ້ຳ ແລ້ວບໍ່ຫາປານີ້ ມັນເປັນໄປໄດ້ບໍ່? ເຈົ້າກໍໄດ້ຫາຢູ່ ຫາປາຫາຫຍັງ? ກໍບໍ່ໄດ້ຫາ ມີແຕ່ໝູ່ໃຫ້. ມີແຕ່ໝູ່ຫາມາແລ້ວມາແວ່ໃຫ້. ແວ່ໃຫ້ ບາງທີເຂົາບໍ່ໃຫ້ ເຮົາກໍຊື້ເອົາ ບາງທີບໍ່ຊື້ເອົາ ມີຫຍັງເຮົາກໍກິນໄປ. ເອົາ ຊັ້ນລາຍໄດ້ແມ່ໃຫຍ່ສີມາຈາກໃສ? ຮະ? ລາຍໄດ້ຫຼັກໆ. ລາຍໄດ້ກໍສ່ວນຫຼາຍກໍຂອງສວນ ສວນ ຢາງຄາແດ່ ໝາກກ້ວຍແດ່ ໝາກນາວແດ່. ໂອ້ ເອົາໝາກໄມ້ ໝາກນາວ ໝາກກ້ວຍ ຜັກຕ່າງໆ ເອົາໄປຂາຍ. ກໍຊິວ່າຂາຍກໍບໍ່ຂາຍ ເຮົາເອົາໄປເຂົາກໍຮູ້ ເຂົາກໍໃຫ້ນັ້ນ. ເຂົາຮູ້ວ່າຂອງເຮົານີ້ເຂົາເອົາໂລດບໍ່? ແມ່ນແຫຼະ. ວ່າຖືວ່າເປັນຂອງດີເດ້ເນາະ. ໄມ່ ຂອງບໍ່ໄດ້ໃສ່ປຸຍ. ໂອ້ ເປັນຂອງທຳມະຊາດ ຂອງຄືວ່າແຫຼະເນາະ ຢູ່ແຄມນ້ຳ ມັນຊິນ້ຳຂຶ້ນນ້ຳລົງຊີ້ເນາະ ກໍເປັນປຸຍທຳມະຊາດເລີຍ. ກໍຊິມັກຢູ່ທີ່ນີ້ ຄືໜຶ່ງມາມັນສະຫງົບ ສອງມາແລ້ວອາຫານການກິນມັນສະດວກສະບາຍ ເຮົາໄດ້ກິນຂອງສົດ ບໍ່ໄດ້ແຊ່ຕູ້ແຊ່ເຢັນ. ເພາະວ່າປາຂຶ້ນມາເຂົາກໍ ບາງທີກໍຍັງເປັນໆຢູ່ກໍປ່ອຍ. ເອົ້າ ໂອ້ ຄືວ່າລະຄົນໃຈບຸນສຸນທານເນາະ. ມີເຂື່ອນປາ ເຂົາເອົາປາມາໃຫ້ເປັນໆ ແລ້ວກໍປ່ອຍ. ຈັ່ງວ່າອັນນັ້ນເອົານ້ຳມາຖືກວັດ. ຮະ? ປາຫຼາຍເດ້ຫວາ ຢູ່ນີ້ນະ? ແມ່ນແຫຼະ ປາຫາງເຫຼືອງ. ໂອ້ ມັນກໍຂຶ້ນຢູ່ນີ້ໃຫ້ເຫັນຕະຫຼອດຢູ່ຫວາ? ກໍເຫັນມັນມາພັກຢູ່ນີ້ ມັນກໍຂຶ້ນໄປເລີຍ ແລ້ວແຕ່ມັນຊິລ່ອງ ມັນຊິຂຶ້ນເລື່ອງຂອງມັນ ແຕ່ວ່າເຮົາບໍ່ໃຫ້ໃຜເຮັດ. ໂອ້ ເອົາແບບວ່າຢູ່ນີ້ນະຫ້າມຫາ ສະຫງວນໝ່ອງດຽວນີ້. ເອີ ຫ້າມຫາຢູ່ນີ້ເນາະ. ເອີ ຄັນໂຕໃດຢາກລອດແລ້ວມາຢູ່ນີ້. ແມ່ນແລ້ວ. ເອີ ໂອ້ ນັ້ນກໍຄືວິຖີຊີວິດຂອງແມ່ໃຫຍ່ສີເນາະ ທີ່ວ່າຢູ່ນີ້ເນາະ ເວລາຟ້າລົມຝົນຕົກບໍ່ມີຄວາມຫຍຸ້ງຍາກແມ່ນຫຍັງຢູ່ນີ້ເລີຍ. ກໍຢູ່ນີ້ແຫຼະ ນ້ຳຖ້ວມ ເຂົາກໍວ່າ ເອີ ໄປຢູ່ໃນກິນຈັ່ງໃດ ໂອ້ຍ ບອກເຂົາວ່າຄັນຖ້ວມໂຊມນີ້ ໄທວຽງຈັນສະຫວັນ ຜູ້ດີໄຫຼມາກອງຢູ່ນີ້ແຫຼະເບິດ. ເອົ້າ ຄັນຖ້ວມຢູ່ນີ້ແຫຼະແມ່ນບ່ອນອື່ນຖ້ວມໝົດ. ຖ້ວມໝົດແຫຼະ ມັນຕິນ້ຳຖ້ວມ ນ້ຳຖ້ວມ 78 ມັນຍັງບໍ່ຖ້ວມ ມັນຍັງແຕ່ຮອດ 78 ປີ ໄປຖ້ວມຫຼັງສວນ ແບບວ່າເຮົາຂຶ້ນກົກໄມ້ກົກຕອກ ກໍຊິບໍ່ມີຍ້ອນບໍ່ມາເວີນເອົາຫວາ. ເອີ ຄັນໄປປານນັ້ນ ແຕ່ກ່ອນມັນ ຄອງພະລາຊະ ນ້ຳມັນແຫ້ງເດ້ ນ້ຳມັນໄຫຼໄວ ມາຕັ້ງຢູ່ນີ້ເດ້ ມາຕັ້ງຢູ່ອຸດອນກໍໄດ້. ອໍ ກ່ອນເອົາປາ ເອົາປາແດກ ເອົາຫຍັງ ກອງທັບ. ແຕ່ວ່າປີນີ້ຫັ້ນ ພວກຈີນເພິ່ນຊິມາເຮັດບ່ອນຕາກອາກາດ ຈັກຊິໄດ້ຢູ່ໝ່ອງໃດ ບໍ່ທັນຮູ້ຄືກັນ. ໂອ້ ຄວາມໝາຍວ່າຕອນນີ້ນີ້ຊິມີພວກນາຍທຶນຈີນມາສຳປະທານເອົາ ແລ້ວກໍຊິມາເຮັດບ່ອນພັກຕາກອາກາດ ເອົາໄປມາ ມັນຊິບໍ່ເປັນທຳມະຊາດແລ້ວເດ້ນີ້. ຫັ້ນແຫຼະ ມັນຊິບໍ່ເປັນທຳມະຊາດແລ້ວ. ໂອ້ ເປັນແຕ່ທີ່ໜ້າເສຍດາຍເລີຍເດ້ ຄັນວ່າຊິໄປເຮັດອັນອື່ນ ຢາກໃຫ້ມັນຢູ່ແບບຊີ້ນີ້ແຫຼະ. ມາໝາຍໄວ້ລະ ມາໝາຍແຫຼະ ມາເບິ່ງ 47 ເຮັກຕານີ້. ໂອ້ ຈັ່ງໃດກໍໃຫ້ແມ່ໃຫຍ່ສີຝາກພາກສ່ວນທີ່ກ່ຽວຂ້ອງຊະເນາະ ຄັນວ່າເປັນໄປໄດ້ກໍຢາກໃຫ້ຊ່ອຍຮັກອະນຸລັກທຳມະຊາດໄປຊີ້ແຫຼະໄວ້ນະ. ແມ່ໃຫຍ່ສີຝາກນະ. ເອີ ຝາກຈັ່ງໃດ? ຝາກໂລດແຫຼະ ຢາກໃຫ້ເພິ່ນມາເບິ່ງແຍງມາຫຍັງແດ່ ບໍ່ຢາກໃຫ້ທຳລາຍທຳມະຊາດນີ້ນະ. ພີ່ນ້ອງບ້ານເມືອງ. ແມ່ໃຫຍ່ສີບໍ່ພຽງແຕ່ຢູ່ອາໄສສະຖານທີ່ແຫ່ງນີ້ເປັນທີ່ພັກເຊົາ ແລະ ພັກອາໄສ, ແມ່ໃຫຍ່ສີຍັງຖືວ່າສະຖານທີ່ແຫ່ງນີ້ເປັນສະຖານທີ່ບ້ານເກີດເມືອງນອນ ແລະ ກະຮັກສາເທົ່າຊີວິດ. ແມ່ໃຫຍ່ສີພະຍາຍາມດູແລ ແລະ ເບິ່ງແຍງສະຖານທີ່ແຫ່ງນີ້, ອະນຸລັກຮັກສາສັດນ້ຳ, ໃຫ້ຄົງຢູ່ກັບຄົນລາວຕະຫຼອດໄປ. ແລະ ທຸກການຈັດຕັ້ງໃຫ້ເບິ່ງແຍງຊ່ອຍກັນ ທຳມະຊາດເນາະ ບ້ານພໍ່ເມືອງແມ່ໃຜກໍຮັກຫັ້ນແຫຼະວະ ຈະອະນຸລັກໄວ້ ມາທຳ ຖ້າວ່າຊິມາເຮັດມາສ້າງກໍໃຫ້ອະນຸລັກທຳມະຊາດ ບໍ່ໃຫ້ທຳລາຍ ເລື່ອງປ່າໄມ້ ໂດຍ ໂດຍ ແລະກໍເລື່ອງສັດສາວາສິ່ງ ສິ່ງໃດເຮົາບໍ່ອະນຸລັກ ເຮົາກໍອະນຸລັກໄວ້ ຊ່ອຍກັນ ຖ້າອະນຸລັກຄົນດຽວມັນກໍບໍ່ໄຫວ ບໍ່ໄຫວເນາະ ກໍບໍ່ໄຫວ ດຽວນີ້ນີ້ກໍທາງການເຂົາກໍຊ່ອຍໄດ້ດີ ແຕ່ກີ້ເຂົາບໍ່ໄດ້ປ່ອຍປາໃດ ເຂົາມາປ່ອຍບາງປີ 2015 ໂອ້ ມາປ່ອຍປາເພີ່ມ ແມ່ນແຫຼະ ແຕ່ກີ້ມີແຕ່ອະນຸລັກຜູ້ດຽວນີ້ແຫຼະ ແຕ່ກີ້ຕັນດີຕັນຕອນເດ້ ມີເທົ່າໃດຕົ້ນລົງຕາຍເບິດ ບັດນີ້ຜູ້ໄລ່ໄລ່ຜູ້ດຽວ ມັນບໍ່ສະເໝີພາບ ເອົາງ່າຍໆ ຄືເປັນຫຼີເປັນຕ້ອນນີ້ ສະໄໝແຕ່ກີ້ນີ້ ເຂົາເຈົ້າໃສ່ແລະໃສ່ແຕ່ເທິງພຸ້ນ ໃສ່ຢູ່ລຸ່ມ ໃສ່ຢູ່ລຸ່ມ ໄດ້ບໍ່ໄດ້ແຕ່ຜູ້ດຽວ ໄດ້ແຕ່ເຈົ້າຂອງ ແລ້ວຜູ້ອື່ນບໍ່ໄດ້ ອັນນີ້ນີ້ມັນໄດ້ເບິດ ດຽວນີ້ເຂົາເຈົ້າມ້າງເບິດລະ ມ້າງເບິດແລ້ວ ໂອ້ ບໍ່ໃຫ້ໃສ່ແລ້ວແມ່ນບໍ່ ເມືອງຈີນພຸ້ນໄດ້ກິນ ເພາະປາມັນຂຶ້ນໄປເມືອງຈີນພຸ້ນເດ້ ໂອ້ ເອົາໄປມາຈີນຕ່າງປະເທດກໍໄດ້ກິນນຳ ເຮົາ ຄົນຢູ່ນີ້ນີ້ບໍ່ຄ່ອຍໄດ້ກິນ ເພາະວ່າມັນບໍ່ຄ້າງວັງເດ້ ປາບໍ່ຂຶ້ນ ປາມັນຂຶ້ນເລີຍ ມັນນ້ຳໄຫຼມັນບໍ່ຄ້າງວັງ ໂອ້ ແຕ່ວ່າກໍບໍ່ອຶດ ພໍໄດ້ກິນ ພໍໄດ້ຂາຍ ແຕ່ວ່າມັນບໍ່ຫຼາຍຄືແຕ່ກີ້ ແຕ່ທາງພາກເໜືອນີ້ນ້ຳມັນເວີດ ຄັນນ້ຳເວີດນີ້ມັນ ເຂົາອັນນັ້ນເດ້ ມີຫຼາຍ ແຕ່ເຂົາປ່ອຍປານີ້ມີຫຼາຍ ດຽວຈັກໜ່ອຍບາງທີເຮົາຊິມາແວ່ຫຼິ້ນນຳໃໝ່ ເຈົ້າ ມີແຕ່ວ່າຄືທາງແມ່ໃຫຍ່ສີເພິ່ນເວົ້າແຫຼະທ່ານຜູ້ຊົມເນາະ ຝາກທາງຜູ້ພາກສ່ວນທີ່ກ່ຽວຂ້ອງເນາະ ຜູ້ໃຫຍ່ໃຈດີຂອງເຮົາໝົດທຸກຄົນນັ້ນແຫຼະ ຄັນຊິໃຫ້ນາຍທຶນມາລົງທຶນນີ້ ຢາກໃຫ້ຄຳ ເອີ້ນວ່າໃຄ່ຄວນ ຄິດໃຫ້ດີກ່ອນ ເພາະວ່າຊັບໃນດິນສິນໃນນ້ຳຂອງເຮົາຕອນນີ້ມັນມີຫຼາຍ ມັນມີ ຢາກໃຫ້ເບິ່ງ ມັນຫຼາຍສະເພາະຢູ່ນີ້ແຫຼະ ມັນຊິຫົດໜ້ອຍຖອຍລົງແລ້ວທ່ານຜູ້ຊົມເນາະ ແລະທຸກໆທ່ານພ້ອມ ອະນຸລັກຮັກສາໄວ້ຊະເນາະ ຄັນໃນໃຈແທ້ກະບໍ່ຢາກໃຫ້ມາທຳລາຍ ຖືວ່າຂ້າພະເຈົ້າ ແລະທີມງານມາສຳຜັດເບິ່ງນີ້ ຖືວ່າມັນຢາກໜ້ອຍແລ້ວໄດ໋ນີ້ ເຫຼືອໜ້ອຍລະເນາະ ແມ່ນແຫຼະ ຍັງແຕ່ໝ່ອງດຽວແຫຼະ ຄັນໝ່ອງນີ້ບໍ່ໄດ້ເບິດ ເນາະ ໄດ້ເບິ່ງໄດ້ແຍງ ວ່າຈະເປັນສັດນ້ຳ ວ່າຈະເປັນສັດບົກສັດປ່ານີ້ກໍມີຫຼາຍລະເນາະ ອະນຸລັກຮັກສາໄວ້ ດຽວຈັກໜ່ອຍເຮົາຊິໄປເບິ່ງເຂົາເຈົ້າຫວ່ານແຫກ່ອນ ແລ້ວຊິມາຢ້ຽມຢາມໃໝ່ເດີແມ່ສີເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ ໄປ ພໍ່ໃຫຍ່ແປ້ງເຮົາເດີນທາງຕໍ່. ໂດຍ ໂດຍ. ວ່າຊິໃຫ້ເຈົ້າຊຸດນັ້ນເຂົາກໍດື້ ເຮັດທຸກກິລິຍາບົດຂອງລາວ ອັນນີ້ມັນສະໝຸນໄພລາວ ນັ້ນນະ ລາວເຕີມສະໝຸນໄພ ຮະ ລາວຊິພາໄປຫວາ? ໄປຈັ່ງໃດລະ? ຄັນໄປໄດ້ກໍໄປ ຄັນໄປບໍ່ໄດ້ກໍບໍ່ໄປເດີ ອັນຕະລາຍເດີ. ຄັນວ່າໄປໃກ້ໆຊິຮອດຫັ້ນໄດ້ຢູ່ ເຢັນໆ ເຮົາໄປເບິ່ງໄປຝ່າຍເອົາຫັ້ນນະ ແຕ່ວ່າກະປະມານວ່າມັນຮ້ອນນັ້ນແຫຼະ ຄັນວ່າໄປອັນຕະລາຍ ບໍ່ໄປ ບໍ່ຂຶ້ນໃຫຍ່ ມີຫວາ? ອັນນີ້ແມ່ນຫຍັງຕຸ? ກົກຍືດໃຫຍ່ ກົກຍືດໃຫຍ່ ເອົາມາປົວ ປົວດີລອຍ ປົວດີລອຍ ແລ້ວກໍປາດົງມາຫຍັງພ້ອມ ດີລອຍ ຄັນວ່າເປັນລອຍນີ້ຝົນກິນໂລດ ຝົນກິນຫວາ? ຝົນໃສ່ນ້ຳທຳມະດານີ້ບໍ່? ຄັນມີຫຼາຍຕົ້ມ ຄັນມີຫຼາຍແລ້ວຕົ້ມ ຄັນບໍ່ມີແລ້ວຝົນເອົາ ໂອ້ ຝົນ ນ້ອງສາວແຕ່ກີ້ຫັ້ນສາວຂຶ້ນເຮືອນໄດ໋ ຍ່າງບໍ່ໄດ້ ຍ່າງຊີ້ ຍ່າງແບບຫົວເຂົ່າຊື່ໆນະ ຄັນຫົວເຂົ່າ ຄັນເຮົາເຮັດອ່ອນໆ ມັນລົ້ມວັບລົງ ແລ້ວຝົນເປັນສາວ ໄກ່ນອນຢຽດຂະແຍງຊີ້ ນ້ອງສາວເອົາມາຝົນໃຫ້ກິນ ຝົນໃຫ້ໄກ່ ສາມວັນລຸກແລ່ນ ຕົວໄກ່ ໄກ່ ໂອ້ຍ ຖືກໃຈແລ້ວໄກ່ຕີ ຖືກໃຈໄກ່ຕີແລ້ວ ແລ້ວນີ້ໃຫ້ເຮົາວະ ຮະ ຈັກອັນບໍ່? ເດ້ ສັບ ນີ້ເດ້ວ່າຊິເອົາໄວ້ ເຈົ້າກໍເອົາ ບໍ່ ເຈົ້າສັບອີກເຄິ່ງໜຶ່ງ ເຈົ້າເອົາໄວ້ເຄິ່ງໜຶ່ງ ເພື່ອເຈົ້າບໍ່ສະບາຍ ເຂົາໃຫ້ມາຄືກັນຢູ່ດອນທານພຸ້ນນີ້ ຜັກດິນນີ້ດີລອຍ ໂອ້ ນ້ອງສາວອັນເຊົ້າແລ້ວ ຈັ່ງວ່າໄປຂົນ ເອົາ ອັນນັ້ນຕູ້ ຫາເຈົ້າເຮັດອອກແຮງງານຈັກໜ້ອຍນະ. ແລະ ປະຫວັດຂອງແມ່ໃຫຍ່ສີ ຖືວ່າເປັນອີກບຸກຄົນໜຶ່ງທີ່ພວກເຮົາຢາກຮູ້ຈັກ ແລະ ຫວັງຢ່າງຍິ່ງວ່າ ຫຼັງຈາກທີ່ທຸກທ່ານໄດ້ເບິ່ງແລ້ວ ຈະນຳເອົາປະໂຫຍດຈາກການເລົ່າເລື່ອງຊີວິດຂອງແມ່ໃຫຍ່ສີ ໄປປັບປຸງໝູນໃຊ້ໃນຊີວິດຂອງໃຜຫຼາຍຄົນ. ຊັອດລະ 3 ນາທີ ຊັອດລະ 4 ນາທີ ໃຫ້ມັນເປັນອິນເສີດນັ້ນນະ. ໂອເຄ. ເຫັດອັນນີ້ກິນໄດ້ບໍ່ແມ່? ເຫັດອັນນີ້ ກິນໄດ້. ເຫັດຫຍັງ ເຫັດຫຍັງອັນນີ້? ນີ້ເຫັດນ້ຳໝາກ. ອັນນີ້ເຫັດນ້ຳໝາກ ອັນນີ້ເຫັດເຜິ້ງ ອັນເຫຼືອງໆ ນີ້ເຫັດຫຍັງ ເຫັດລະໂງກ. ບໍ່ແມ່ນ ເນົ່າແລ້ວ. ຮະ? ເຫັດເຜິ້ງຄືກັນ. ເຫັດເຜິ້ງແຕ່ມັນເນົ່າ ເຫັດເຜິ້ງແຕ່ເນົ່າ. ເອີ ເອົາ ແຕ່ລະມື້ຕູ້ແມ່ກໍມາອາລະວາດສວນໄປຊີ້. ເຮັດເພື່ອຄວາມສະບາຍໃຈເຮົາ ກິນແລ້ວນອນມັນກໍຊິໄປລອຍເດ້ບາ. ເອີ. ກິນແລ້ວນອນມັນກໍລອຍ ເຮົາກໍເຮັດ ຮອດຍາມເຮົາກໍໄປຫາເຮັດກິນ. ອໍ ເບິ່ງຫຼັກຖານຕົວເອງນະ ບໍ່. ຂອບໃຈເດີ ຖືວ່າຮັກແພງ ຮັກແພງ ຖືວ່າເປັນການທີ່ໄດ້ມາປະຈົນໄພໃນເລື່ອງຂອງການທຳມາຫາກິນຂອງພໍ່ແມ່ພີ່ນ້ອງຢູ່ທີ່ທາງເມືອງໂຂງເນາະ ນັ້ນກໍຄືແຖວ ເອີ້ນວ່າດອນ ອັນນີ້ເອີ້ນດອນ ດອນພະເພັງ ດອນພະເພັງ ມັກຂີ້ລືມເນາະ ເປັນວ່າດອນພະເພັງ. ກໍຖືວ່າຂອບໃຈພໍ່ໃຫຍ່ ພໍ່ໃຫຍ່ແປງ ແລະກໍທຸກຄົນເດີ ທີ່ສະຫຼະເວລາມີຄ່າມາພາພວກເຮົາໄປເບິ່ງວິຖີຊີວິດຂອງແມ່ໃຫຍ່ສີ ທີ່ວ່າເພິ່ນໄດ້ຢູ່ກັບສະຖານທີ່ເປັນທຳມະຊາດແຫ່ງນີ້. ກໍຖືວ່າດຽວເຮົາຍັງມີເລື່ອງລາວໃນການຫາປາ ແລະການວິຖີຊີວິດຂອງພໍ່ແມ່ພີ່ນ້ອງປະຊາຊົນຢູ່ທີ່ເມືອງໂຂງນີ້ ມີມານຳສະເໜີແກ່ທຸກທ່ານໃນແຕ່ລະອາທິດ ຖືວ່າເປັນເທບພິເສດຂອງພວກເຮົາເນາະ. ຖືວ່າຕອນນີ້ເຮົາຈະໄປບ່ອນອື່ນກ່ອນ. ສຳລັບບ່ອນນີ້ຂອບໃຈພໍ່ໃຫຍ່ແປງຫຼາຍໆ. ບາຍບາຍເດີ ບາຍບາຍ ຂອບໃຈຫຼາຍ. ຫວັງຢ່າງຍິ່ງວ່າບົດຮຽນອັນລ້ຳຄ່າຂອງແມ່ໃຫຍ່ສີ ຈະເປັນບົດຮຽນໃຫ້ແກ່ທຸກໆທ່ານໄດ້ນຳມາໝູນໃຊ້ໃນຊີວິດ. ສຳລັບທ່ານໃດເຮັດດີທຳດີ ບໍ່ວ່າຢູ່ໃນມຸມໃດຂອງໂລກ, ພວກເຮົາຈະນຳໄປ, ພວກເຮົາຈະນຳເອົາຊີວິດການເປັນຢູ່, ການທຳຄຸນງາມຄວາມດີຂອງທ່ານມາເຜີຍແຜ່ສູ່ສັງຄົມ, ເພາະພວກເຮົາຢາກຮູ້ຈັກເຈົ້າ. ຂ້ອຍຢາກຮູ້ຈັກ ເປັນລາຍການທີ່ສົ່ງເສີມຄົນດີເຂົ້າສູ່ສັງຄົມ. ແກ້ວພິລາ ຫອມສົມບັດ ລາທຸກທ່ານໄປພຽງສ່ຳນີ້, ພໍ້ກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ.